ກໍຄືວຽກງານເຮືອນຊານນີ້ ຄືນ້ອງເປັນຜູ້ຈັດການບໍ່? ນ້ອງເຮັດເປັນເບິດບໍ່? ແບບໜຶ້ງເຂົ້າ ເຮັດຢູ່ເຮັດກິນນີ້ນະ. ຂໍອະນຸຍາດຖາມ ທາງແມ່ເພິ່ນອາຍຸຫຼາຍປານໃດນະ? 49. 49. ໂດຍ. ໂອ້ ໂດຍໆ ທຸກຄົນເນາະ ຄືນ້ອງນີ້ໄປເຮັດງານທຸກມື້ທຸກມື້ຊີ້ນະ ນ້ຳໜັກຫຼາຍປານໃດນີ້? 48. 48 ຄວາມສູງເດ້ນ້ອງລະ? 160. ຄວາມສູງ 160 ເນາະ. ນ້ຳໜັກ 48 ຄວາມສູງ 160 ທຸກຄົນ. ທຸກຄົນເນາະ ກໍຝາກເນາະ ທຸກຄົນເນາະ ໜຸ່ມໂສດເຮົາ ບໍ່ວ່າຊິເປັນໜຸ່ມໄທ ໜຸ່ມລາວ ຫຼືໜຸ່ມທາງໃດກໍແລ້ວແຕ່ເນາະ ຄືນ້ອງເພິ່ນອອກມາເປີດໃຈໃນມື້ນີ້ ເພິ່ນກໍຢາກ ຫຼືວ່າຄວາມຫວັງເນາະ ກໍຄືຢາກໄດ້ຜູ້ມາພາເຮົາສ້າງເນາະ. ໂດຍ. ພາສ້າງພາສາ ເພິ່ນບໍ່ໄດ້ຈຳກັດ ຫຼືບໍ່ໄດ້ເລືອກວ່າເພິ່ນ ຜູ້ທີ່ຊິເຂົ້າມານີ້ຊິໜ້າຕາດີບໍ່ ຫຼືວ່າຊິຫຼໍ່ຊິລວຍຫຍັງກໍແລ້ວແຕ່ ເພິ່ນຂໍແຕ່ວ່າຄົນທີ່ເຂົ້າມາຄຸຍແລ້ວ ເຮັດໃຫ້ທັງສອງຝ່າຍນີ້ເພິ່ງໃຈກັນເນາະ ເພິ່ງພໍໃຈກັນຫັ້ນແຫຼະທຸກຄົນ. ແຕ່ລະມື້ ຫຼືວ່າທຸກໆວັນອາທິດ ນ້ອງກໍໄດ້ໄປຫຼິ້ນໄປທ່ຽວທາງໃດຢູ່ບໍ່? ບາງເທື່ອກໍຢູ່ເຮືອນ ບາງເທື່ອກໍມາຫຼິ້ນນຳໝູ່. ຫຼິ້ນນຳໝູ່ ຄືເຮືອນຫຼັງນີ້ແມ່ນບໍ່? ໂດຍ. ໂອ້ ເອົາ ບ້ານນ້ອງຢູ່ໄກບໍ່ຈາກນີ້? ຢູ່ແຖວເຂດເຊໂນ. ແຖວເຂດເຊໂນ. ໂອ້ ເຮັດງານນຳກັນບໍ່ກັບໝູ່ນີ້? ເຮັດຄົນລະບ່ອນ. ເຮັດຄົນລະບ່ອນ. ຮູ້ຈັກກັນໄດ້ຈັ່ງໃດ? ແຕ່ກີ້ຮຽນນຳກັນ. ສະໄໝຮຽນ. ໂດຍ. ໂອ້ ໝູ່ສະໄໝຮຽນ ແຕ່ວ່າເຮັດງານຄົນລະບ່ອນ. ໂດຍໆ ທຸກໆວັນອາທິດລະຊິມາຫາກັນຢູ່ນີ້ບໍ່? ໂດຍ. ຄືຫຼິ້ນຢູ່ໃນເຮືອນນີ້ ບໍ່ໄດ້ຊວນໄປໃສຕໍ່ບໍ່? ພາກັນນັ່ງຫຼິ້ນຊຸມຊຸມແຊວກັນ. ໂອ້ ໄປເຮັດງານ ບໍ່ມີຜູ້ຊາຍບໍ່ໃນໂຮງງານ? ບໍ່. ມີແຕ່ຜູ້ຍິງ? ຜູ້ຊາຍກໍບໍ່ຫຼາຍ ສ່ວນຫຼາຍຜູ້ຍິງ. ໄວລຸ້ນນຳບ້ານແຖວເຂດເຊໂນ ຄືບ່າວຄືຫຼາຍ ບໍ່ມີ ບໍ່ມັກບໍ່? ບໍ່ມັກ. ໃນໃຈຖ້າຢາກມີແຟນ ຢາກມີຄົນແຖວໃກ້ຫັ້ນບໍ່ ຫຼືຢາກມີແຖວໄກ? ໃກ້ໆໄດ້ເບິດ. ໃກ້ໆໄດ້ເບິດບໍ່? ໂດຍ. ຖ້າເກີດວ່າຜູ້ບ່າວແນວເຊໂນເຫັນນ້ອງເປີດໃຈ ເພິ່ນມາຈີບນີ້ຊິໄດ້ບໍ່ນີ້? ໄດ້ ໄດ້ເນາະ. ໂດຍ. ມັກບໍ່ຜູ້ບ່າວແຖວເມືອງນອກ ແຖວອາເມລິການີ້? ກໍມັກ. ຢາກລອງລົມເບິ່ງບໍ່? ໂດຍ. ກໍຄືເພິ່ນນີ້ອາດຈະເປັນຄົນລາວເຮົາ ຫຼືວ່າອາດຈະເປັນຄົນໄທ ແຕ່ວ່າໄປເຮັດງານຢູ່ເມືອງນອກ ຢູ່ອາເມລິກາຊີ້ນະ ແຕ່ເພິ່ນອາດຈະອາຍຸຫຼາຍເດ້. ໂດຍ. ຍົກຕົວຢ່າງ ອ້າຍຍົກຂຶ້ນມາ 65 ປີນີ້ ນ້ອງຊິລົມໄດ້ບໍ່? ລົມໄດ້. ລົມໄດ້ແມ່ນບໍ່? ບໍ່ຕິເພິ່ນເນາະ? ບໍ່ຢ້ານໝູ່ແຊວບໍ່? ລົມຜູ້ບ່າວອາຍຸຫຼາຍແທ້ຊີ້ນະ. ບໍ່ເປັນຫຍັງເນາະ ໝູ່ຈະແຊວກະເລື່ອງຂອງໝູ່ເນາະ. ອັນນີ້ເຮົາເລື່ອງສະເປັກເຮົາບໍ່ ຫຼືວ່າແບບເຮົາຢາກລົມເນາະ?